ດີພີ່ນ້ອງ ສະບາຍດີເໝິດສູ່ໝ່ອງສູ່ບ່ອນ ພົບພໍ້ກັບຊ່ອງບ່າວຂວັນບ້ານນາ ຫຼືວ່ານ້ອງໝວຍນັ້ນເອງທຸກຄົນ. ຫົວວັດບຸນນັ້ນ ອັນນ່າ ເຮືອນຫີນເນາະ. ບຸນບ້ານນາຫອຍປັງນ້ອຍທຸກຄົນ ຍິ່ງໃຫຍ່ອະລັງການສຸດໆເລີຍ ບຸນບັ້ງໄຟເນາະ. ແຕ່ມື້ນີ້ນັ້ນຊິມີລຳເລື່ອງ ມື້ອື່ນນັ້ນຊິມີບັ້ງໄຟເດີທຸກຄົນ. ມື້ອື່ນເປັນມື້ຈູດບັ້ງໄຟ ແລ້ວກໍມີວົງດົນຕີຍາມກາງຄືນເນາະ. ມື້ນີ້ນະລຳເລື່ອງທຸກຄົນ. ເລາະຕໍ່ທຸກຄົນ ຕອນນີ້ນ້ອງວາຄິມກຳລັງຂຶ້ນນັ້ນ ມາສະໄລເດີຢູ່ກັບພໍ່. ຂອງຢູ່ຂອງກິນທຸກຄົນ ງານນີ້ຖືວ່າຍິ່ງໃຫຍ່ອະລັງການເນາະ ງານອັນບ້ານໃກ້ເຮືອນຄຽງກັບບ້ານນາໂມງ. ນ້ອງໝວຍຫາກະຊິເຫັນງານບ້ານນາຫອຍປັງທຸກຄົນ ງານບຸນບັ້ງໄຟເນາະ ຄົນຫຼາຍ ແລະກະຂອງຂາຍຫຼາຍທຸກຄົນ. ໝວຍຫາອາຫານຕຳທຸກຄົນ. ມື້ນີ້ກໍມີລຳເລື່ອງທຸກຄົນເດ້ ຫາພີ່ຫານ້ອງ ເພາະວ່າບໍ່ໄດ້ມາຈັກເທື່ອສັກທີ ເນາະ. ໝໍລຳເລື່ອງ ຄົນມາເບິ່ງກໍຫຼາຍເຕີບທຸກຄົນ. ຕອນນີ້ນ້ອງໝວຍອັນຢູ່ທາງຂ້າງເນາະ ສ່ວນໜ້າເວທີນະຊິເປັນທາງນັ້ນທຸກຄົນ. ໜ້າຫອຍປັງ ໜ້າຫອຍຂົງກໍດຽວກັນນັ້ນແຫຼະ ໃກ້ໆກັນຢູ່. ເອົາ ກຽມພ້ອມເດີ. ຊື້ກໍແບບເລັ່ງພ້າວແດ່ທຸກຄົນ ຢ້ານນ້ອງວາຄິມລົງມາແລ້ວເພິ່ນຊິວຸ່ນວາຍ. ພ້າວຊື້ພ້າວເມືອທຸກຄົນ. ເອົາ ກະຊິຮອດເວລານາທີລູກຫຼານຊິທຳການສະແດງແລ້ວ. ເສື້ອຜ້າໂຕ 60 ບາດ 100 ບາດທຸກຄົນ. ຂໍຮຽນເຊີນ ທາງອຳນາດການປົກຄອງບ້ານ ເລຂາພັກບ້ານເນາະ. 60 ບາດທຸກຄົນ. ທຸກຄົນວ່າງາມບໍ່ທຸກຄົນ? ເນາະ ການຄວາມສະຫງົບໃນຄືນນີ້ ເນາະ ມີລູກນ້ອງເຂົ້າມາທ່ອງທ່ຽວໃນງານບຸນ ກໍໃຫ້ມີຄວາມສະຫງົບສຸກເນາະ ແລ້ວລູກຫຼານກໍອີງໃສ່ທາງອຳນາດການປົກຄອງບ້ານ. ດ້ານນີ້ຊິເປັນ 100 ບາດທຸກຄົນ. ອັນນີ້ຊິເປັນໂສ້ງ ໂຕລະ 100. ທາງໃນພຸ້ນໂຕ 40 ບາດທຸກຄົນ. ນີ້ກໍ 60 ບາດຄືກັນ. ອັນນີ້ເປັນເສື້ອຍືດທຳມະດາ. ງາມແຮງ ເສື້ອຂາວນີ້ທຸກຄົນເອີຍ. ດຽວເຮົາໃສ່ລົງວັດລົງວາກໍໄດ້ ໄປງານກໍໄດ້ເດີທຸກຄົນ. ລາຄາບໍ່ແພງ. ເພິ່ນກໍຊິຂຽນປ້າຍບອກທຸກຄົນເລີຍ. ດຽວນ້ອງໝວຍຂໍໄປເລາະກ່ອນ. ເຈົ້າພາບໃຈດີແນວໃດກໍເຂົ້າມາເນາະ ໂອ້ ວ່າລົງກັນຈັກນິດຈັກໜ່ອຍເນາະ ກໍບອກເພິ່ນເດີ ອຳນາດການປົກຄອງ ເພິ່ນປະກາດຄວາມສະຫງົບໃຫ້ລູກໃຫ້ຫຼານເຮົາດີ ເພາະວ່າເປັນເອກະລັກໃນພວກເຮົາເນາະ. ສຸດຍອດທຸກຄົນ. ໂງ່ກັບກ່ອນ. ເອົາເຈົ້າພາບເດີ ຂໍໃຫ້ເຈົ້າພາບ. ມື້ອື່ນຄົນແຮ່ງຊິຫຼາຍທຸກຄົນ ເພາະວ່າມື້ອື່ນມີວົງດົນຕີ. ໂອ້ຍ ພາກັນມາຢູ່ນີ້ບໍ່ສາ? ໂອ້ຍ ຄົນບ້ານກັບບ້ານມັນກໍເປັນແນວນີ້ແລ້ວ. ມາແຕ່ເຫິງແລ້ວຫຍັງ? ເຂົ້າມາ ສະບາຍດີພີ່ນ້ອງ. ໄປຫາ ຢູ່ບ້ານກັບບ້ານກໍໄດ້ເຂົ້າ ເຮົາກໍຫາກັບມາ. ຢູ່ເດິກບໍ່? ບໍ່ ຈັກໜ້ອຍນີ້ແຫຼະ. ບັກຫຼ້າລົງມາແຕ່ສະໄລເດີກໍເມືອ. 20 ພັນ 10 ພັນ. ນ້ອງໝວຍຍັງຫາຮ້ານຕຳທີ່ຖືກໃຈຍັງບໍ່ໄດ້ທຸກຄົນ. ຫາກໍໄດ້ປັອບຄອນທຸກຄົນເອີຍ. ເອົາໄຂ່ແລ້ວມັນຊິໄດ້ບໍ່ຕຸກກະຕານະ? ສົງໄສເພິ່ນບໍ່ໄດ້ມາລົງບໍ່ຈັກທຸກຄົນ. ຍ່າງເລາະຫາສອງລອບແລ້ວຍັງບໍ່ເຫັນຢູ່. ພໍ້ຍ່າກັບລູກໃພ້ທຸກຄົນ. ຊິເມືອແລ້ວຍ່າ ຊິເມືອແລ້ວ. ເຈົ້ານະມາສົ່ງຍ່າຊື່ບໍ່? ເອີ ມາຕາມທາງໂຊນນີ້ກ່ອນທຸກຄົນ ເພາະວ່ານ້ອງມວຍໄປທາງນັ້ນ ໄປກ່ອນແລ້ວບໍ່ເຫັນ ກັບມາຝັ່ງນີ້ກ່ອນທຸກຄົນ ຖ້າຊິເຫັນເນາະ. ຕາມຫາຮ້ານຕຳທີ່ຖືກໃຈທຸກຄົນເອີຍ ເພາະວ່ານ້ອງມວຍເຄີຍຊື້ນຳເພິ່ນເທື່ອໜຶ່ງແລ້ວ ເພິ່ນຕຳແຊບທຸກຄົນ. ອ່ະ ບໍ່ເຫັນແລ້ວກໍຊິຊື້ຮ້ານຕຳນີ້ ຕຳຂາຍຄົກແນວໃດບໍ? ຕຳ 40 ບາດກໍມີ 30 ກໍມີ 20 ກໍມີ. ຕຳມົ້ວເດ້? ຕຳມົ້ວມີບໍ່? ຕຳມົ້ວແພງເດ້ ຄົກລະ 120,000 ບໍ່ໄດ້. ບໍ່ ຕຳບັກຫຸ່ງທຳມະດາ 30 40. ຕຳບັກຫຸ່ງ ເອົາຄົກ 30 ເດີ. ມີລູກຊີ້ນທຸກຄົນ ໄຂ່ປຸງ ແລ້ວກະໄຂ່ລວກທຸກຄົນ. ວົງສະໄລເດີ ກັບວົງອັນລຳເລື່ອງຢູ່ໃກ້ກັນທຸກຄົນເອີຍ ສຽງກະຊິນົວເນຍເຂົ້າກັນແດ່ເນາະ. ສຽງຕູ້ຜູ້ໃດດັງກະຜູ້ນັ້ນໄປກ່ອນທຸກຄົນ. ລະຫວ່າງລໍຕຳທຸກຄົນເອີຍ. ດຽວເຮົາຍ່າງມາເອົາເດີ. ສັ່ງຕຳໄວ້ທຸກຄົນ ຕຳມີຄົກ 30 ບາດ 40 ບາດ 50 ບາດທຸກຄົນ. ສ່ວນອັນຕຳມົ້ວນັ້ນຄົກລະແສນປາຍທຸກຄົນ. ນ້ອງມວຍອຶ້ງແຮງ ແສນປາຍນັ້ນກໍຄື 200 ບາດທຸກຄົນ ຄົກໜຶ່ງ. ນ້ອງມວຍບໍ່ກ້າກິນ ນ້ອງມວຍກໍເລີຍຖອຍ. ມັດແນວໃດບໍ? ມັດລະ 20 ບາດ. ເງິນກີບເດ້? 12,000. ທາງດ້ານນັ້ນກໍຊິເປັນທາງເມືອທຸກຄົນ. ນ້ອງວ່າຄີມລົງມາຈາກສະໄລເດີ ເພິ່ນຊິພາເມືອແຫຼະ ເພາະວ່າພາເພິ່ນມາຫຼິ້ນໝາກສະໄລເດີຊື່ໆ. ຖ້າເພິ່ນຢູ່ເຫິງເພິ່ນກໍຊິ ມີເງິນທອນບໍ່? ບໍ່ມີບໍ່? ດຽວເຮົາຫາໃຫ້. ມາຮອດເຮືອນເປັນທີ່ຮຽບຮ້ອຍແລ້ວ. ຖອກຊິອີກເດີເຮີ້ຍ ຂ້ອຍຢາກເດ້. ນີ້ ມາໄດ້ຫຍັງທຸກຄົນ ມາເບິ່ງນຳກັນດູ. ສະບາຍດີພໍ່ແມ່ພີ່ນ້ອງ. ໄປບໍ່ຮອດ ຮອດຊົ່ວໂມງຊ້ຳທຸກຄົນເອີຍ ຄີມນ້ອຍ ໄປແປັບດຽວພໍ່ແມ່ພີ່ນ້ອງ ລົດຫາຍ. ຢາກຊື້ນັ້ນຢາກຊື້ນີ້ ລົດກໍຫາຍທຸກຄົນ. ລົດເຂົາເຈົ້າອັນ ມີແຕ່ສອງຄົນກັບນ້ອງມວຍ ຢ້ານລົດຫາຍ ຂະໜາດພາກັນມາກ່ອນ. ຄົນຫຼາຍຫຼາຍທຸກຄົນເອີຍ ເຄື່ອງຂາຍກໍຫຼາຍ ຂອງກໍແພງ. ໄປແປັບດຽວໜຶ່ງໝົດຈົນຊິ 500. ຮະ? ແຕ່ເງິນກີບນະ 20 ບາດ 15,000 ແລ້ວ. ອັນນີ້ 20,000 ກີບທຸກຄົນ. ກະປອບຄອນນີ້ລາຄາສ່ຳບຸນທົ່ວໄປ ຖົງນ້ອຍກະ 10,000 ຖົງໃຫຍ່ກະ 20,000. ໝາກບົວນີ້ກະຄືກັນ ເງິນບາດ 20 ບາດ ເງິນກີບ 20 ບາດ ເງິນກີບ 12,000. ອັນນີ້ສົ້ມຕຳທຸກຄົນ. ໂອ້ ຈະໄປຊື້ຢູ່ໃສນະ? ຄົກລະ 30 ບາດ. ນ້ອງມວຍຫາອັນຮ້ານຄ້າ ໂຕນ້ອງມວຍເຄີຍຊື້ບໍ່ເຫັນທຸກຄົນ ກໍເລີຍຊື້ຊະ. 50 ບາດ. ເຈົ້າຊິກິນໄດ້ຫຼືບໍ່? ອີຫຍັງໄອ້ ມັນເຜັດ ອັນດັງໆຫັ້ນນະທຸກຄົນ ໃນຕິກຕັອກນີ້ນະ. ອີຫຍັງຄືວ່າເຜັດໆ? ກິນເບິ່ງ. ອີຫຍັງກໍນີ້ ນີ້ຊື່ມັນນີ້ ອີຫຍັງກໍ ໝຶກກຸບ. ໝຶກກຸບ. ໂອ້ຍ ຫຼານກໍຮູ້ໝຶກກຸບ. ອັນນີ້ນະໝຶກກຸບ. ນີ້ບໍ່ ນີ້ ເດ້ທຸກຄົນ ເນື້ອມັນນີ້ກະແຊບເດ້ແຫຼະ. ແມ່ນຢູ່ຕົວນີ້. ໃຫ້ເອົາກິນນະ. ບໍ່ ຂ້ອຍຢາໄປ ຂ້ອຍກິນ ຂ້ອຍເບື່ອ. ເປີດໄປດຳ ແກະໃຫ້ລູກນະ. ແຕ່ຕີນົມ ແຕ່ຕີນົມບໍ່? ນີ້ພໍແຊບຕົວນີ້. ເອົາມາເບິ່ງດູຫະ. ຕົວໃດ? ແມ່ນບໍ່ຊື້ຜູ້ທີ່ ຂອບໃຈເດີ ແຊບເດີທຸກຄົນ. ໂອ້ຍ ຫຼາແກະເປັນບໍ່ລູກ? ຂອບໃຈເດີ ມັນເຜັດເດ້ລູກ ກິນໄດ້ຢູ່ ກິນແລ້ວລູກເອີຍ ກິນໄດ້ ໂອ້ຍ ມັນກໍເຕັມ ເອົາ ເຮົາມັນຈັ່ງແພງ ຄົນເປັນໝຶກ ເຈົ້າກິນເຜັດນະ ພໍແລ້ວຊະ ກິນນ້ຳລູກ ພໍແລ້ວນະ ກິນນ້ຳລູກ ດູດ ນ້ອງມວຍນະ ບໍ່ທັນໄດ້ກິນເຂົ້າທຸກຄົນ ຫວັງວ່າຊິໄປເລາະຫາແນວກິນ ກະແນວກິນກະຫຼາຍສົມຄວນທຸກຄົນ ແຕ່ເງິນບໍ່ພໍ ຕ້ອງກິນຫຼາຍໂພດ ຢ້ານແຕ່ເງິນບໍ່ມີທຸກຄົນ. ແຊບບໍ່? ຫຶ? ອະລ່ອຍບໍ່? ເອົາໄປສີກຂອງຫຼ້າເຮີ້ຍ ຂ້ອຍຄືເຂົາເບື່ອ ໜ້າເຈັບແຂ້ວເນາະ ເປັນຫຍັງນະ? ບໍ່ເຄີຍສີກເນາະ ນີ້ແຫຼະຂອງກິນໄດ້ສ່ຳນີ້ທຸກຄົນ ໄປໝົດນຳວາຄຣີມຂຶ້ນສະໄລເດີ. ມີຂອງກິນເຫຼັ້ນບໍ່? ຍາຍນັ້ນຢູ່ວົງລຳເລື່ອງ ຈັກເພິ່ນຢູ່ບ່ອນໃດ ວ່າຢາກຊື້ແນວກິນໄວ້ໃຫ້ເພິ່ນ ບໍ່ເຫັນບ່ອນເພິ່ນນັ່ງ ຮອດບໍ່ໄດ້ເລາະຊ້ຳ ຄຣີມໜ້ອຍ ຢາກຊື້ນັ້ນຢາກຊື້ນີ້ ໄປເຮັດແຕ່ແອ ແລ້ວທຸກຄົນ ນ້ອງມວຍຈະໄດ້ລາຄລິບແຕ່ພຽງເທົ່ານີ້ ພໍ້ກັນຄລິບໜ້າ.